ສະບາຍດີນ້ອງຊາວ PCP ເນາະ, ມື້ນີ້ເຮົາມີປືນອັດລົມມາແນະນຳເນາະ. ໂຕນີ້ຈະເປັນປືນອັດລົມຟັກຕໍເດີ, ໂຕນີ້ແມ່ນງານໄຊງ່ອນ 2025 ເນາະ. ປືນບອກນີ້ລາຄາເຮົາເນາະ ຖືວ່າລາຄາເຮົາຕັ້ງໄວ້ແມ່ນ 10,800,000 ເນາະ. 10,800,000 ນັ້ນ ປືນນີ້ເຮົາປະກອບມີຫຍັງແດ່ເນາະ? ຖືວ່າໃນລາຄາ 10,800,000 ນີ້ເນາະ ຖືວ່າແມ່ນເຮົາປະກອບເປັນຖັງ, ຖັງມັນຈະເປັນຖັງຄາບອນ 0.5 ເນາະ. ໂຕນີ້ຈະເປັນເຫຼັກແປດແຫວນເນາະ, ແລ້ວກະເລົາ ເປັນເລົາເທັກນິຄໍ, ໂຕນີ້ເປັນເລົາລຸ້ນໃໝ່ ຖືວ່ານຳເຂົ້າເນາະ. ແລ້ວກະເກັບສຽງ ມັນຈະເປັນເກັບສຽງຢາມເທັກເນາະ, ໂຕນີ້ຈະເປັນຂອບມັນຈະເປັນສີຟ້າເນາະ ເກັບສຽງລຸ້ນນີ້ເນາະ. ແລ້ວກະກ້ອງ ສ່ວນແມ່ນກ້ອງ ແມ່ນເຮົາຈະປະກອບກ້ອງ BNA ໃຫ້ເນາະ, ໂຕນີ້ເນາະ ເປັນກ້ອງ BNA ເດ້. ຂະໜາດຊູມມັນແມ່ນ 4 -14 ຄູນ 44 ທັບ 30 ເນາະ. ໂຕນີ້ເປັນກ້ອງ BNA ກັນສະເທືອນເນາະ ຫຼືວ່າໂຕນີ້ເປັນກ້ອງ BNA ກັນສະເທືອນ. ໃນກ້ອງ BNA ນີ້ເຮົາຈະແຖມ ມັນຈະມີເນາະ ຊຸດສ້ອມມັນ ຫຼືວ່າຊຸດໄປນຳກ້ອງ BNA ນີ້ຈະມີແມ່ນຫຍັງ ທໍ່ກັນແສງເນາະ, ມີທໍ່ກັນແສງໃຫ້ເນາະ. ຖືວ່າທໍ່ກັນແສງແມ່ນເຮົາຫັນໃສ່ທາງປາຍມັນເນາະ ກ້ອງ BNA ເນາະ. ຖືວ່າກ້ອງ ຖືວ່າມັນເປັນ ເຮົາຈະມີໃຫ້ເນາະ, ຖືວ່າອັນນີ້ແມ່ນທໍ່ບັງແສງເດີລູກຄ້າ, ໂຕນີ້ແມ່ນທໍ່ບັງແສງເນາະ. ມີລູກຄ້າຫຼາຍຄົນຖາມເນາະ ວ່າຊື້ປືນໄປແລ້ວ ໄດ້ກ້ອງນີ້ມີທໍ່ບັງແສງບໍ່? ມີລະ ເພາະມັນເປັນກ້ອງໃໝ່ເນາະ. ຖ້າເວລາລູກຄ້າປະກອບເນາະ ລູກຄ້າເວລາໄປຍິງກາງເວັນເນາະ ຖືວ່າປະກອບບັງແສງໃສ່ມັນກໍງາມເນາະ. ເວລາປະກອບບັງແສງໃສ່ມັນຈະເປັນແບບຊີ້ເນາະ, ແລ້ວກໍມີຂາຈັບກ້ອງເນາະ. ອັນນີ້ແມ່ນຝາອັດເນາະ ຝາປິດ, ເວລາລູກຄ້າບໍ່ໃຊ້ແລ້ວ ລູກຄ້າກໍໃສ່ປິດ ເພື່ອຫຍັງ ກັນຂີ້ຝຸ່ນເຂົ້າໜ້າເລນເນາະ. ແລະໃນນີ້ຈະມີສູບເນາະ, ລາຄາ 10,800,000 ນີ້ແມ່ນຈະມີສູບພ້ອມເນາະ, ແຕ່ວ່າໂຕນີ້ເປັນສູບກາງເດີລູກຄ້າເດີ, ສູບກາງ ສູບກາງຕີນພັບໄດ້ເນາະ, ຕີນແມງກະເບື້ອເນາະ. ສູບໂຕນີ້ໃຊ້ດີເນາະ, ສູບກໍເປັນສູບໃໝ່ ເຮົາຈະບໍ່ທັນປະກອບໃຫ້ເນາະ, ສູບມີແຕ່ລູກຄ້າເອົາໄປແລ້ວປະກອບເອງ. ຄົບຊຸດເນາະ, ເຄື່ອງຖືວ່າມີຊຸດສ້ອມ ມີກະແຈຫຍັງ ສູບເນາະ. ແລ້ວກໍຈະມີລູກປືນກັບໜຶ່ງເນາະລູກຄ້າເນາະ, ແລ້ວກໍໂມ່ເນາະ, ໂຕນີ້ເປັນໂມ່ ໂມ່ຂອງມັນເນາະ, ໂມ່ຟັກຕໍ ແລ້ວກໍຊຸດສ້ອມ. ອັນນີ້ເປັນຊຸດສ້ອມມັນເດີລູກຄ້າເດີ, ຊຸດສ້ອມ. ທ້າຍມັນຈະເປັນທ້າຍລຸ້ນນີ້ເນາະ, ທ້າຍ L ມັນກໍສາມາດພັບໄດ້ເນາະ, ແຕ່ວ່າເນາະ ມັນຈະເປັນແບບຊີ້ເນາະ. ທ້າຍ L ໂອ້ ຖືວ່າງາມເລີຍລູກຄ້າ ລຸ້ນນີ້ນະ. ແລ້ວມັນເປັນ ໃຫ້ລູກຄ້າສັງເກດເບິ່ງເນາະ, ໂຕນີ້ເປັນ 2025 ເດີລູກຄ້າເດີ. ນີ້ໜັງສືມັນເນາະ ເຂົາຈະຂຽນເນາະ, ໂຕນີ້ເປັນ 2025 ເນາະ, ເບົາ ກະທັດຮັດມືເນາະ, ແຕ່ວ່າຄືວ່າແຫຼະ ລາຄາມັນຈະຄ່ອນຂ້າງສູງແດ່. ເລົາມັນເປັນເລົາ ໂຕນີ້ຄືເຮົາເວົ້າໄປເນາະ, ເລົາຈະເປັນເລົາເທັກນິຄໍ ເປັນເລົາລຸ້ນໃໝ່ເນາະ. ແລະຢູ່ໃນນີ້ເຮົາກໍມີເລົາຂາຍເນາະ, ສະເພາະແຕ່ແຍກແຕ່ເລົານີ້ເນາະ ແມ່ນເຮົາຂາຍແມ່ນ 1,900,000 ກີບເດີລູກຄ້າເດີ. ອັນນີ້ເປັນເລົາເທັກນິຄໍ ເລົາໃໝ່ ເຮົານຳເຂົ້າມາໃໝ່ເນາະ, ຖືວ່າຮັບປະກັນກຸ່ມໃຫ້ແມ່ນ 70-80 ແມັດ ຝາໂອອິຊິ. ແລ້ວກໍເຄື່ອງຂອງເຮົາເນາະ, ປືນຂອງເຮົາ ບ້ອງນີ້ຖືວ່າເຮົາຮັບປະກັນຫຼັງການຂາຍ 3 ເດືອນເນາະ. ຖ້າລູກຄ້າທ່ານໃດສົນໃຈແມ່ນທັກມາເບີຮ້ານເຮົາເນາະ 91972575. ອັນນີ້ແມ່ນເບີທາງຮ້ານເຮົາເດີລູກຄ້າເດີ, ທ່ານໃດສົນໃຈທັກແມ່ນເບີນີ້ ເບີ WhatsApp ຂອງທາງຮ້ານເຮົາເນາະ 02091972575 ເນາະລູກຄ້າເນາະ. ຖືວ່າປືນບອກນີ້ນີ້ແມ່ນເຮົາຮັບປະກັນໃຫ້ເນາະ. ບາດນີ້ເຮົາຊິເວົ້າກ່ຽວກັບການຝາກ, ສະເພາະລູກຄ້າທ່ານໃດສົນໃຈສັ່ງເຄື່ອງທາງເຮົາ, ຖ້າລູກຄ້າຢູ່ຕ່າງແຂວງແມ່ນເຮົາຈະຝາກລົດໃຫ້ເນາະ, ຝາກລົດເມ. ຫຼັງຈາກເຮົາໄປຝາກແລ້ວ ເຮົາຈະເອົາເບີໂທເຈົ້າຂອງລົດ ແລ້ວກະເອົາປ້າຍລົດເມໃຫ້, ເວລານັ້ນລູກຄ້າຕ້ອງໄດ້ໂອນ. ສະເພາະລູກຄ້າຢູ່ນະຄອນຫຼວງ ແມ່ນສາມາດກວດເຄື່ອງກ່ອນຈ່າຍເງິນໄດ້ເນາະ, ມີເກັບປາຍທາງເນາະ ສະເພາະນະຄອນຫຼວງ. ຖ້າກໍລະນີວ່າເຂດໃກ້ຄຽງ ແມ່ນເຮົາສົ່ງໃຫ້ຟຣີ. ຖ້າວ່າມັນໄກ ເຮົາຈະຄິດໄລ່ຄ່າຂົນສົ່ງເນາະ, ເພາະວ່າເຮົາຈະມີພະນັກງານໄປສົ່ງໃຫ້, ເຮົາຈະຕ້ອງໄດ້ຄິດໄລ່ຄ່າຂົນສົ່ງໃຫ້ເຂົາເນາະ. ແລ້ວເຮົາກໍຝາກບັນດາລູກຄ້າເນາະ, ທັງລູກຄ້າເກົ່າ ແລະ ລູກຄ້າໃໝ່ທີ່ວ່າຕິດຕາມຊ່ອງເຮົາເນາະ, ໃຫ້ກົດຕິດຕາມເນາະ. ເລົາເທັກນິຄໍໂຕນີ້ແມ່ນເລົາ 10 ກຽວເດີ, ໂຕນີ້ເປັນເລົາ 10 ກຽວເນາະ ເລົາເດັກທີ່ຄໍ ໂຕນີ້ເປັນເລົາ 10 ກຽວ ຄືເຮົາເວົ້າແຫຼະ ຮັບປະກັນໃຫ້ກຸ່ມນະ 70 80 ແມັດ ຝາອູຊິສະບາຍເນາະ. ຖ້າລູກຄ້າທ່ານໃດສົນໃຈ ສາມາດໂທມາທາງເບີນີ້ເນາະ ຖືວ່າເຄື່ອງເຮົາມີພ້ອມສົ່ງເນາະ. ໂຕນີ້ຄືເຮົາເວົ້າແຫຼະເນາະ ມັນຈະເປັນຖັງຄາບອນ ກ້ອງເປັນກ້ອງບິດເອລຸ້ນກັນສະເທືອນເນາະ ຖືວ່າກ້ອງເຮົາກໍມີຂາ ມີທໍ່ບັງແສງ ແລ້ວກໍມີຝາອັດກັນຂີ້ຝຸ່ນໃຫ້ເນາະ ແລ້ວກໍມີຂາຈັບກ້ອງ ຖືວ່າລາຄາຄົບຊຸດພ້ອມຍິງແມ່ນ 10,800,000 ເນາະ ຖືວ່າລາຄານີ້ຫາຍາກແລ້ວ. ຄັນວ່າລູກຄ້າບໍ່ເຊື່ອນີ້ ລູກຄ້າໄປຖາມຮ້ານອື່ນໂລດ ໃນລາຄາໃສ່ຖັງຄາບອນກ້ອງບິດເອນີ້ ຄັນໄດ້ລາຄາ 10,800,000 ແມ່ນລູກຄ້ານີ້ ລູກຄ້າບໍ່ໄດ້ດອກເນາະ ຖືວ່າບໍ່ໄດ້ລາຄາ 10,800,000 ຄືຢູ່ຮ້ານເຮົານີ້ ຮ້ານເຮົານີ້ຂາຍຖືກສຸດແລ້ວເນາະ. ຄືເຮົາຂໍອະທິບາຍແນວນັ້ນເນາະ ກ່ຽວກັບວິທີ ແລະກະການປະກອບເຄື່ອງຂອງພວກເຮົາ ຖືວ່າຄົບຊຸດ ເຮົາຈະແຖມ ຄືລູກຄ້າຕ້ອງເຂົ້າໃຈເດີ ຄົບຊຸດ ມັນມີລູກປືນ ມີໂມ່ ມີຊຸດສ້ອມເນາະ ເພາະວ່າປືນນີ້ເປັນປືນໃໝ່ເນາະ. ຖ້າລູກຄ້າທ່ານໃດສົນໃຈ ແມ່ນຕິດຕໍ່ມາທາງຮ້ານເຮົາເນາະ. ຂໍຂອບໃຈ.